ສະບາຍດີ ມາພົບກັບຊ່ອງແສວຄຳແຟມິລີເນາະ. ມື້ນີ້ກໍຈະພາມາທ່ຽວປະຕູໄຊເນາະ ກໍຈະສັ່ນໜ້ອຍໜຶ່ງເດີພີ່ນ້ອງເດີ. ພາບບັນຍາກາດຍາມແລງທີ່ສວນປະຕູໄຊເນາະ. ອີກດ້ານໜຶ່ງກໍຈະແມ່ນສຳນັກງານນາຍົກລັດຖະມົນຕີເນາະ. ໄປຊົມໜ້າກັນເລີຍ. ພາບບັນຍາກາດຍາມແລງເນາະ ທີ່ສວນປະຕູໄຊກໍຊິມີຜູ້ຄົນມາຍ່າງຫຼິ້ນເນາະ. ສີສັນຍາມແລງຂອງນະຄອນຫຼວງວຽງຈັນເນາະ ທີ່ປະຕູໄຊ ກໍຈະມີບັນຍາກາດແບບນີ້ເນາະ ປະດາດ້ວຍດອກໄຟເນາະ ເປັນທັງສອງຂ້າງເລີຍເນາະ. ເນາະ ກໍຈະມີດອກໄຟທີ່ລອບຂ້າງເນາະ. ໃຫ້ມາເບິ່ງຄວາມສວຍງາມຂອງແດນແຫ່ງອິດສະລາມ. ສ່ເຈົ້າຕິວະ. ດຳ ເຮົາມາຍ່າງທ່ຽວປະຕູໄຊ ເອົາໂຄວິດ ຊອກຫາໝໍກັບໂຄວິດ ກັບອີໂຄວິດ. ອີກພາບມຸມໜຶ່ງເນາະ. ຍາມຄ້າຍຄ່ຳແລງນີ້ກໍຈະມີນົກເນາະ ບິນວຽນໄປວຽນມາເນາະ ທີ່ປາຍຫໍປະຕູໄຊເນາະ ປາຍຍອດ. ນີ້ເປັນພາບບັນຍາກາດຍາມ ບ່ອນໃດມີຜູ້ຄົນຫຼາຍໆ ເຮົາກໍຈະບໍ່ເຂົ້າໄປເນາະ ເພາະວ່າເຮົາກໍປ້ອງກັນຕົວເອງເນາະ ເພາະວ່າຊ່ວງນີ້ເປັນຊ່ວງເຝົ້າລະວັງເນາະ ເຮົາກໍຕ້ອງໄດ້ລະມັດລະວັງຕົວເອງ ບໍ່ໄປປະປົນກັບຜູ້ຄົນ. ກໍຈະມາຖ່າຍພາບບັນຍາກາດແຄມທາງເນາະ ສວນປະຕູໄຊໃຫ້ເບິ່ງເນາະ. ອັນນັ້ນຢູ່ໃຈກາງກໍຈະມີຜູ້ຄົນຫຼາຍເນາະ. ນີ້ເຮົາເຮັດ